ວັນອາທິດ ຢູ່ທີ່ວັດນາປຸງ. ຂຸດດິນອອກມັນສູງ ກຽມໄວ້ພາຍໜ້າມີປູນແລ້ວຊິໄດ້ເທພື້ນ ເຮັດເປັນລານຊີມັງ ເພາະບໍ່ໃຫ້ມັນເປື້ອນເວລາມີກິດຈະກຳສາສະໜາຍ່າງວຽນທຽນ. ຈົວກຳລັງຂຸດ. ສະພາບທິວທັດວັດນາປຸງ. ຈົວແອນ້ອຍ ຈົວສິດ ຈົວແອນ້ອຍ ຈົວລຸຍ ຈົວມັນ ລີຫຍັງເຈົ້າ. ດ້ານຫຼັງນີ້ເປັນປ່າຫ້ຽວ ຫຼືປ່າຊ້າຂອງຄຸ້ມບ້ານນ້ຳແກນ. ສ່ວນທາງດ້ານນີ້ ປາກນ້ຳໄປນັ້ນກະເປັນນ້ຳແກນ ແລ້ວຂ້າມປາກນ້ຳໄປກະຈະເປັນຄຸ້ມບ້ານນ້ຳແກນ. ນີ້ ອ້າຍນ້ອຍ ອ້າຍເຕ້ ຊ່ວຍວຽກ ພຸ້ນ ກຳບັກໃຫຍ່ ຈົວສິດ. ອັນນີ້ເປັນວິວທິວທັດທີ່ລ້ຽວໄປທາງບ້ານນາແກ່ນຄຳ. ສາລາ ຈົວມັນ ໃຫ້ຈົວນ້ອຍອອກແຮງງານ. ດຽວນີ້ເດີນທາງຂຶ້ນວັດ ເປົ້າໝາຍພາຍໜ້າຊິເຮັດອັນ ຮູບ ຮັບຮູບນາກເນາະ ທັງສອງຟາກຂ້າງທາງ ແລ້ວກະປູກຕົ້ນໄມ້ເປັນດອກໄມ້ປະດັບທັງສອງຟາກທາງ. ທີ່ເຫັນຕົ້ນດອກໄມ້ ຕົ້ນໄມ້ທີ່ເປັນດອກໄມ້ປະດັບນີ້ ສອງຟາກທາງນີ້ ມັນເປັນຜົນງານອາຈານສຸລີເພິ່ນມາປູກໄວ້ໃຫ້ ຖືເປັນມໍລະດົກເພິ່ນມາປູກໃຫ້ແຕ່ປີ 2020. ເຫັນຟາກນັ້ນແມ່ນເປັນໂຮງຮຽນ ມຊ ບ້ານນາປຸງເນາະ ແລ້ວກະທາງໄກໆບ່ອນມີເຮືອນຫຼັງສີຂຽວ ເຫັນຫົນທາງໜ້ອຍໜຶ່ງຫັ້ນ ນັ້ນເປັນທາງໄປທາງຫຼວງພະບາງເນາະ ໄປແຂວງຫຼວງພະບາງ. ໄອ້ເຈົ້າສິດນີ້ບໍ່ສູ້ນ້ອງເນາະ ເອົາໜ້ອຍ ເອົາໜ້ອຍ ໂອເຄ ຄ່ອຍໆ ຄ່ອຍໆ ເອົາອັນດຽວເດີ ມື້ນີ້ນະ ເດີ ເທື່ອໜ້າອັນດຽວເດີ. ເຈົ້າເອົາປຽບນ້ອງ ເຈົ້າສິດ.